ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະກະສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດເຖິງນະຄອນຫຼວງວຽງຈັນ ສປປ ລາວ ໃນຊ່ວງແລງຂອງມື້ວານນີ້. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການສະເດັດເຢືອນ ສປປ ລາວ ຢ່າງເປັນທາງການຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະກະສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດມາເຖິງນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍໃນຕອນແລງຂອງມື້ວານນີ້. ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງຂອງພັກ. ໃນຕອນແລງຂອງວັນທີ 16 ມີນາ 2026 ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະກະສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ສະເດັດມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ສປປ ລາວ ເພື່ອດຳເນີນການຢ້ຽມຢາມລັດຖະກິດຢູ່ ສປປ ລາວ ຕັ້ງແຕ່ວັນທີ 16 ຫາວັນທີ 18 ມີນາ 2026. ພິທີຕ້ອນຮັບຢູ່ສະໜາມບິນວັດໄຕໄດ້ຈັດຂຶ້ນຢ່າງອົບອຸ່ນ ແລະກະສົມພະກຽດ ໂດຍການຕ້ອນຮັບຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະຜູ້ແທນຂັ້ນສູງຂອງ ສປປ ລາວ ລວມທັງພາກສ່ວນທີ່ກ່ຽວຂ້ອງຂອງຝ່າຍລາວ ແລະຝ່າຍໄທ. ການຢ້ຽມຢາມລັດຖະກິດຢູ່ ສປປ ລາວ ໃນຄັ້ງນີ້ ແມ່ນການຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະຮັດແໜ້ນການພົວພັນການຮ່ວມມືມູນເຊື້ອອັນດີງາມ. ຖານບ້ານໃກ້ເຮືອນຄຽງທີ່ດີກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະການພັດທະນາແບບຍືນຍົງລະຫວ່າງ ສປປ ລາວ ແລະລາຊະອານາຈັກໄທ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ການເຄື່ອນໄຫວສຳຄັນຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທໃນຄັ້ງນີ້, ນອກຈາກຈະພົບປະການນຳຂັ້ນສູງຂອງ ສປປ ລາວ ແລ້ວ, ຍັງຈະສະເດັດຢ້ຽມຢາມສູນພັດທະນາ ແລະບໍລິການດ້ານກະສິກຳຫ້ວຍຊ່ອນຫ້ວຍຊົວ, ຢ້ຽມຊົມຕຳໜັກຜ້າໄໝລາວບູຮານ ແລະພິພິທະພັນພະທາດຫຼວງວຽງຈັນອີກດ້ວຍ. ອັນນີ້ກໍຄືເນື້ອໃນຂອງຂ່າວ. ຄືຄົນລາວທົ່ວປະເທດປີຕິຍິນດີຕ້ອນຮັບການສະເດັດມາຢ້ຽມຢາມ ສປປ ລາວ ໃນຄັ້ງນີ້, ຖືເປັນຄັ້ງແລກໃນຮອບ 32 ປີຂອງການເຢືອນ ສປປ ລາວ ຂອງພະມະຫາກະສັດຂອງໄທ, ເຊິ່ງເມື່ອກ່ອນກໍຈະເປັນລັດຊະການທີ 9 ຂອງໄທ, ເຊິ່ງວ່າມາປັດຈຸບັນກໍຄືລັດຊະການທີ 10 ຂອງໄທ. ຄືເຮົາຈະປະມວນພາບໃຫ້ທ່ານຜູ້ຊົມໄດ້ເບິ່ງຄ່າວໆກັບບັນຍາກາດທີ່ສະເດັດມາເຖິງ ສປປ ລາວ ກັບການຕ້ອນຮັບຂອງການນຳຂອງລາວ. ດຽວໄປເບິ່ງພາບນຳກັນ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ ອັບເດດຂ່າວລາວທຸກແບບທຸກສະໄຕ ຟັງກັນສະບາຍສະບາຍ ທີ່ຊ່ອງ Time to Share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  ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ ລົງຄລິບໃໝ່ທຸກວັນ ເປີດມາເມື່ອໃດກໍໄດ້ເຈີ ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ ທີ່ Facebook ກໍມີຂ່າວທີ່ຫຼາກຫຼາຍ ທີ່ TikTok ກໍວິເຄາະກະຊັບໃຫຍ່ ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ ລາວ. ແລະ ທີ່ຜ່ານໄປກໍຄືການປະມວນພາບທີ່ເກີດຂຶ້ນໃນມື້ວານນີ້ເນາະ, ເຊິ່ງວ່າເປັນການຕ້ອນຮັບທີ່ສົມພະກຽດ ແລະ ກະຕ້ອນຮັບຢ່າງອົບອຸ່ນຈາກການນຳຂັ້ນສູງຂອງ ສປປ ລາວ, ເຊິ່ງວ່າມື້ນີ້ກໍຈະມີການອັບເດດເລື່ອງຂອງພາລະກິດຕ່າງໆ ທີ່ຈະເກີດຂຶ້ນພາຍໃນນະຄອນຫຼວງວຽງຈັນ, ເຊິ່ງຈະມີການອັບເດດອອກມາເປັນຊ່ວງໆ. ຖ້າວ່າມີຄວາມຄືບໜ້າຈັ່ງໃດ ທາງລາຍການຂອງເຮົາຈະພະຍາຍາມອັບເດດ ແລະ ກະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຮັບຟັງນຳກັນ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ພາສີຂອງໜອງຄາຍຈັບຊາຍຊາວໄນຈີເຣຍ ລັກລອບຂົນເຮໂຣອິນ 1.5 ກິໂລກຣາມ ມູນຄ່າເກືອບເຄິ່ງລ້ານບາດ ຄືເຂົ້າປະເທດໄທ ຫຼັງກັບຈາກໄປທ່ອງທ່ຽວ ສປປ ລາວ ເພື່ອຫວັງສົ່ງຕໍ່ໄປໄນຈີເຣຍ. ເນື້ອໃນຂອງຂ່າວໄດ້ມາຈາກເພຈຂ່າວສົດຂອງປະເທດໄທ. ເມື່ອເວລາ 17 ໂມງຂອງວັນທີ 15 ມີນາ 2026 ທີ່ດ່ານພົມແດນຂົວມິດຕະພາບລາວໄທແຫ່ງທີ 1 ກໍຄືວຽງຈັນ ໜອງຄາຍ, ເຈົ້າໜ້າທີ່ຕຳຫຼວດ, ທະຫານ, ຕມ ໜອງຄາຍ, ພາສີ ແລະ ກະຝ່າຍປົກຄອງ ໄດ້ຮ່ວມກັນຖະແຫຼງຂ່າວການຈັບກຸມຊາຍຊາວໄນຈີເຣຍ ອາຍຸ 47 ປີ ພ້ອມຂອງກາງເປັນເຮໂຣອິນນ້ຳໜັກລວມ 1.5 ກິໂລກຣາມ ມູນຄ່າປະມານ 450,000 ບາດ. ນາຍດ່ານພາສີໜອງຄາຍເປີດເຜີຍວ່າເມື່ອເວລາ ຂໍອະໄພ ເມື່ອວັນທີ 14 ມີນາ 2026 ທີ່ຜ່ານມາ ເວລາປະມານ 16 ໂມງ 30 ນາທີ, ຊາຍຊາວໄນຈີເຣຍຄົນດັ່ງກ່າວ ໄດ້ເດີນທາງດ້ວຍລົດໂດຍສານລະຫວ່າງປະເທດກັບຈາກ ສປປ ລາວ ເພື່ອມາເຮັດຂັ້ນຕອນການຜ່ານແດນ. ເຈົ້າໜ້າທີ່ພາສີໄດ້ກວດສອບກະເປົາດ້ວຍເຄື່ອງເອັກເຣ ແລະ ກະພົບວັດຖຸຕ້ອງສົງໄສຈຳນວນຫົກຫໍ່ຢູ່ໃນກະເປົາ. ນອກຈາກນີ້ ເພື່ອກວດສອບ ກໍຄືມີການຄົ້ນຮ່າງກາຍ ກໍຍັງພົບວັດຖຸຕ້ອງສົງໄສໃນຖົງເສື້ອ ແລະ ກະຖົງໂສ້ງຕື່ມອີກ, ລວມທັງໝົດແມ່ນ 13 ຫໍ່, ນ້ຳໜັກລວມ 1.5 ກິໂລກຣາມ. ຈາກການສອບຖາມຊາຍ ຊາບວ່າຜູ້ກ່ຽວໄດ້ເດີນທາງໄປທ່ອງທ່ຽວທີ່ ສປປ ລາວ ກ່ອນຈະເດີນທາງກັບເຂົ້າສູ່ປະເທດໄທ ໄດ້ຕິດຕໍ່ຊື້ເຮໂຣອິນໃນລາຄາກິໂລກຣາມລະ 3,000 ໂດລາສະຫະລັດ ໂດຍຕັ້ງໃຈຈະລັກລອບນຳໄປຂາຍຕໍ່ທີ່ປະເທດໄນຈີເຣຍໃນລາຄາກິໂລກຣາມກໍຄື 7,000 ໂດລາສະຫະລັດ, ແຕ່ກໍຖືກຈັບ ກໍຄືທີ່ດ່ານໜອງຄາຍເສຍກ່ອນ. ປັດຈຸບັນເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນສະຖານີຕຳຫຼວດພູທອນ ສພ ເມືອງໜອງຄາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວ ກໍຄືສາມາດຜ່ານດ່ານ ສປປ ລາວ ໄປໄດ້ ແຕ່ວ່າໄປຖືກຈັບທີ່ດ່ານໜອງຄາຍ ປະເທດໄທເນາະ, ກໍຄືທາງພຸ້ນເຂົາເຂັ້ມງວດຫຼາຍ. ຄົນຊຸມື້ນີ້ເຂົາກ້າທີ່ຈະສ່ຽງຂົນຢາເສບຕິດຜ່ານດ່ານສາກົນ ທັງທີ່ຮູ້ວ່າມັນມີເຄື່ອງເອັກເຣ. ເຄື່ອງເອັກເຣນີ້ສ່ວນໃຫຍ່ຈະບໍ່ລອດດອກ ເພາະວ່າມັນເຫັນທຸກຢ່າງທີ່ຢູ່ພາຍໃນເນາະ. ຄືບາງທີນີ້ກະມີການປົກປິດ ມີການອຳພາງໂດຍການໃສ່ຮີບຫໍ່ອັນອື່ນ ໃສ່ແພັກເກດຈິງອັນອື່ນ ແຕ່ສຸດທ້າຍກໍຄືບໍ່ລອດ ເພາະວ່າຖ້າມັນໜ້າສົງໄສ ເຂົາເຈົ້າກໍມີການກວດສອບ ມີການເປີດທາງດ້ານໃນຢູ່ແລ້ວ. ກໍຄືເຄື່ອງເອັກເຣເປັນຢ່າງທີ່ອັນຕະລາຍສຳລັບກຸ່ມຄົນທີ່ເຮັດຜິດກົດໝາຍ ໂດຍການຂົນເຄື່ອງຂອງຕ່າງໆ ບໍ່ວ່າຈະເປັນອາວຸດ ຫຼືວ່າຢາເສບຕິດຕ່າງໆ ຜ່ານດ່ານສາກົນທີ່ມັນມີເຄື່ອງເອັກເຣ ສ່ວນໃຫຍ່ຈະບໍ່ລອດ. ແມ້ແຕ່ໃນບ້ານເຮົາທີ່ເປັນສະໜາມບິນສາກົນວັດໄຕ ກໍເກີດຂຶ້ນຫຼາຍໃນຊ່ວງທີ່ຜ່ານມາ, ມີຊາວໄນຈີເຣຍຄືກັນ ແລະກໍບໍ່ລອດຄືກັນ ເພາະວ່າມັນມີເຄື່ອງເອັກເຣ ແລະກໍມີການກວດສອບ, ສຸດທ້າຍຖືກຈັບ ແລະກໍພ້ອມກັບຂອງກາງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.